ເຮໂລ ສະບາຍດີທຸກຄົນ, ມື້ນີ້ແມ່ແກ້ວກໍໄປຊອກຫາເອົາບອນວ່າຊິນຳໄປປູກເອຢູ່ວັງວຽງ. ທຳອິດກໍວ່າຊິຫາເອົາບອນທຳມະດານີ້ແຫຼະເນາະ ໄປປູກເອຊື່ໆ, ແຕ່ຄຶດໄປຄຶດມາແລ້ວ ກະເທີນໄດ້ປູກແລ້ວ ກໍນຳເອົາບອນຫວານໄປປູກເລີຍຊະ, ພໍໄດ້ໄປເກັບມາເຮັດເມນູນັ້ນເມນູນີ້ກິນແດ່. ແລະມື້ນີ້ເຂົ້າໄປຫ້ອງການເນາະ ກໍຖືວ່າໂຊກດີ ເພາະວ່າມີແນວບອນຫວານນີ້ແຫຼະ ທີ່ພາກປະຕິມາກຳເພິ່ນປູກໄວ້ເນາະ ກໍມີຢູ່ຫຼາຍເຕີບ. ສ່ວນແມ່ແກ້ວກໍໄດ້ໄປຫຼົກມາຫຼາຍຢູ່ພໍສົມຄວນ. ກ່ອນຈະນຳໄປປູກເນາະ ກໍຈະຕັດກ້ານກັບໃບແກ່ຂອງມັນອອກໝົດກ່ອນ ເພາະວ່າຈະນຳເອົາແຕ່ເຫງົ້າຂອງມັນເພື່ອໄປປູກ ແລະສ່ວນທີ່ຕັດອອກມາເນາະ ແມ່ແກ້ວກໍຈະສ້ອມຈະໄຈ້ ເພື່ອຈະນຳໄປເຮັດເມນູອ່ອມບອນຫວານນັ້ນເອງ. ເພາະວ່າຢູ່ໃນກ້ານຂອງບອນເນາະ ຈະມີເປືອກ ເພາະສະນັ້ນແມ່ແກ້ວກໍຕ້ອງໄດ້ລອກເປືອກລອກໃຍຫັ້ນອອກດີໆກ່ອນ. ຫຼັງຈາກນັ້ນກໍນຳມາລ້າງນ້ຳທຳຄວາມສະອາດດີໆ, ກໍຈະລ້າງນ້ຳຢູ່ປະມານສອງສາມຮອບເນາະ ຈົນວ່ານ້ຳມັນໃສໆພຸ້ນແຫຼະ ກໍຈຶ່ງຖືວ່າໄດ້ແລ້ວເນາະ. ຫຼັງຈາກທີ່ລ້າງບອນແລ້ວແລ້ວ ກໍຈະມາກຽມເຄື່ອງທີ່ຈະໃສ່ອ່ອມບອນ, ກໍຈະມີໝູສາມຊັ້ນ ແລ້ວກໍເຄື່ອງຫອມທຸກຢ່າງ ພ້ອມດ້ວຍບອນທີ່ເຮົາລ້າງແລ້ວມື້ກີ້ຫັ້ນ ແລະອີກສິ່ງໜຶ່ງທີ່ຂາດບໍ່ໄດ້ເນາະ ນັ້ນກໍຄືເຂົ້າເບື່ອນັ້ນເອງ. ແລະໃນການເຮັດອ່ອມບອນເນາະ ກ່ອນອື່ນແມ່ແກ້ວກໍຈະນຳເອົາໝູສາມຊັ້ນ ເພື່ອລົງໄປທອດເອົານ້ຳມັນຂອງມັນອອກກ່ອນ. ໄລຍະທີ່ລໍຖ້າເນາະ ກໍຈະມາກຽມຕຳເຄື່ອງຫອມຂອງເຮົາໄວ້ກ່ອນ. ສຳລັບເຄື່ອງຫອມທີ່ຈະໃສ່ລົງໄປເນາະ ກໍຈະມີໝາກເຜັດແຫ້ງ, ຫົວຜັກບົ່ວ, ຫົວຜັກທຽມ ແລ້ວກໍຫົວສີໄຄ ແລະອີກສິ່ງໜຶ່ງທີ່ຂາດບໍ່ໄດ້ ນັ້ນກໍຄືໝາກແຄ່ນນັ້ນເອງ. ນຳເຄື່ອງຫອມທຸກຢ່າງລົງໃສ່ຄົກ ແລ້ວກໍທຳການຕຳ. ຕຳໄປພໍມັນແຫຼກປະມານໃດປະມານໜຶ່ງກໍຖືວ່າໄດ້ແລ້ວ. ຫຼັງຈາກນັ້ນກໍມາຕຽມຊອຍຂ່າອ່ອນຕໍ່. ສ່ວນຂ່າອ່ອນເນາະ ກໍຈະຊອຍເປັນແວ່ນບາງໆແບບນີ້ຫັ້ນແຫຼະ. ສ່ວນຂ່າເນາະ ແມ່ນເຮົາບໍ່ໄດ້ຕຳໃສ່ ເພາະວ່າແມ່ແກ້ວໃຊ້ຂ່າອ່ອນເນາະ ກໍຈະຊອຍເປັນແວ່ນບາງໆແບບນີ້ໃສ່ເລີຍ. ຖ້າເຮົາບໍ່ມີຂ່າອ່ອນເນາະ ໃຊ້ເປັນຂ່າແກ່ຫັ້ນຈຶ່ງໄດ້ຕຳເອົາ. ຫຼັງຈາກທີ່ຂົ້ວໝູສາມຊັ້ນ ກະວ່ານ້ຳມັນມັນອອກມາໄດ້ທີ່ແລ້ວເນາະ ກໍນຳເຄື່ອງຫອມທຸກຢ່າງຫັ້ນແຫຼະລົງໄປຂົ້ວ ຫຼືວ່າໄປຜັດຕໍ່ໄດ້ເລີຍ. ຈະໃຊ້ເວລາຂົ້ວໄປໄລຍະໜຶ່ງ, ຂົ້ວໄປກໍສັງເກດໄປນຳເນາະ, ກະວ່າໃຫ້ເຄື່ອງທຸກຢ່າງມັນເລີ່ມມີກິ່ນຫອມ ແລ້ວກໍເລີ່ມແຫ້ມເລີ່ມເຫຼືອງແລ້ວ ຈຶ່ງຕາມດ້ວຍການໃສ່ເກືອກັບແປ້ງນົວລົງໄປ. ຫຼັງຈາກນັ້ນກໍໃສ່ນ້ຳປາແດກລົງໄປນຳແດ່ຈັກໜ້ອຍໜຶ່ງ ແລ້ວກໍໃຊ້ເວລາຂົ້ວຜັດໄປອີກຈັກໜ້ອຍ ຈົນກະວ່າເຄື່ອງທຸກຢ່າງມັນແຫ້ງລົງອີກຄັ້ງ ຈຶ່ງຕາມດ້ວຍການໃສ່ນ້ຳສະອາດລົງໄປໄດ້ເລີຍບາດນີ້. ສ່ວນນ້ຳທີ່ໃສ່ລົງໄປເນາະ ກໍຈະໃສ່ບໍ່ຫຼາຍ, ໃສ່ພໍມັນຖ້ວມພໍເອາະເຈາະນີ້ແຫຼະ ເພາະວ່າກະໃຊ້ເວລາເຮົາໃສ່ບອນລົງໄປແລ້ວ ນ້ຳຂອງບອນຈະອອກມາອີກ. ພໍນ້ຳເລີ່ມຟົດເນາະ ກໍຕາມດ້ວຍການໃສ່ບອນລົງໄປໄດ້ເລີຍ. ໃສ່ບອນລົງໄປແລ້ວກໍຄົນພິກກັບດ້ານໄປພິກກັບດ້ານມາແດ່ຈັກໜ້ອຍ ເພື່ອໃຫ້ບອນມັນຍຸບລົງຈຸ່ມນ້ຳດີໆ ແລ້ວກໍມາກຽມຕຳເຂົ້າເບື່ອທີ່ຈະໃສ່ຕໍ່ບາດນີ້. ສຳລັບເຂົ້າເບື່ອເນາະ ກໍຈະຕຳບໍ່ແຫຼກຫຼາຍ, ຕຳແຫຼກປະມານໃດປະມານໜຶ່ງກໍຖືວ່າໄດ້ແລ້ວ. ຫຼັງຈາກນັ້ນກໍຕັກເອົານ້ຳອ່ອມບອນຂອງເຮົາຫັ້ນແຫຼະເນາະ ໃສ່ລົງໄປ ແລ້ວກໍຄົນໂຄເລໂຄເລໃຫ້ເຂົ້າເບື່ອມັນແຕກອອກກັນດີໆ. ຫຼັງຈາກນັ້ນກໍນຳລົງໄປໃສ່ໝໍ້ໄດ້ເລີຍ. ຫຼັງຈາກທີ່ໃສ່ເຂົ້າເບື່ອແລ້ວເນາະ ກໍຕ້ອງໄດ້ໝັ່ນເຝົ້າໝັ່ນຄົນ ເພາະວ່າຢ້ານເຂົ້າເບື່ອມັນຕິດກົ້ນໝໍ້ຫັ້ນນາ. ຕົ້ມໄປໄດ້ໄລຍະໜຶ່ງເນາະ ກໍສັງເກດເບິ່ງ ພໍບອນມັນເລີ່ມຍຸບໂຕແລ້ວ ກໍຕາມດ້ວຍການໃສ່ເຄື່ອງສົ້ມລົງໄປເພື່ອຕັດຄວາມຄັນ. ສຳລັບເຄື່ອງສົ້ມທີ່ແມ່ແກ້ວໃສ່ລົງໄປມື້ນີ້ ກໍຄືໄດ້ເລືອກເອົາໜໍ່ໄມ້ສົ້ມເນາະມາໃສ່. ສຳລັບຜູ້ໃດບໍ່ມີໜໍ່ໄມ້ສົ້ມເນາະ ອາດຈະໃສ່ເປັນເຄື່ອງສົ້ມອັນອື່ນກໍໄດ້, ຈຳພວກໃບສົ້ມປ່ອຍ, ໃບສົ້ມຜູ້ດີ ຫຼືວ່າໃບມະຂາມ ຫຼືວ່າຈະເປັນໝາກກອກ ຫຼືມະຂາມປຽກໃສ່ລົງໄປກໍໄດ້ເນາະ. ສົ້ມແຕ່ລະຢ່າງທີ່ເວົ້າມາ ຖ້າໃສ່ລົງໄປກໍຖືວ່າແຊບໝົດທຸກຢ່າງເລີຍຫັ້ນແຫຼະ. ສະຫຼຸບແລ້ວກໍຂຶ້ນກັບຄວາມສະດວກເນາະ, ໃຜມີອັນໃດກໍໃສ່ອັນນັ້ນລົງໄປໄດ້ເລີຍ. ຫຼັງຈາກທີ່ໃສ່ສົ້ມລົງໄປແລ້ວກໍຕົ້ມໄປຕໍ່ອີກບໍ່ດົນເນາະ, ຕົ້ມໄປຕໍ່ອີກຈັກ 5 ຫຼື 10 ນາທີກໍຖືວ່າໄດ້ແລ້ວ. ຖ້າກະວ່າໄດ້ແລ້ວເນາະ ກໍຕົບທ້າຍດ້ວຍການໂຮຍຜັກອີ່ຕູ່ໃສ່ລົງໄປ. ຖ້າມີຫອມບົ່ວໃບເນາະ ກໍໃສ່ຫອມບົ່ວໃບລົງໄປນຳອີກກໍໄດ້, ແຕ່ສຳລັບແມ່ແກ້ວມື້ນີ້ຫັ້ນບໍ່ມີເນາະ ກໍເລີຍໃສ່ແຕ່ຜັກອີ່ຕູ່ຢ່າງດຽວ. ສຳລັບໃນການເຮັດອ່ອມບອນເນາະ ກໍມີຢູ່ຫຼາຍສູດ, ບາງຄົນກໍມັກໃຫ້ມັນເປັນເປື່ອຍໆເລະໆ ໂດຍການນຳໄປໜຶ້ງກ່ອນຈຶ່ງນຳມາອ່ອມ. ສ່ວນແມ່ແກ້ວເນາະ ເພິ່ນມັກເຮັດແບບນີ້ ມັກແບບບໍ່ໃຫ້ມັນເລະເກີນໄປຫັ້ນນະ. ນີ້ແຫຼະເນາະ ເພິ່ນຈຶ່ງວ່າຂອງກິນແຊບຢູ່ນຳຜູ້ມັກ. ແລ້ວລະເດີ ສຳລັບເມນູອ່ອມບອນຂອງແມ່ແກ້ວມື້ນີ້ເປັນຈັ່ງໃດທຸກຄົນ? ສີສັນໜ້າຕາເປັນຕາແຊບຕາກິນຕາຊີມຢູ່ບໍ່? ມາເດີທຸກຄົນ ມາກິນເຂົ້າກັບອ່ອມບອນແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ, ບາຍບາຍ.